ສະບາຍດີພີ່ນ້ອງເນາະ ສະບາຍດີເບິດສູ່ຜູ້ສູ່ຄົນເນາະ. ອາທິດແລ້ວນີ້ບໍ່ໄດ້ມາເນາະ ໄປຟລໍຣິດາ ໄປສົ່ງສະການເພື່ອນຮັກເນາະ ຢູ່ທີ່ນັ້ນ. ອາທິດນີ້ກໍມີໂອກາດໄດ້ເຂົ້າມານະມັດສະການຮ່ວມກັບພີ່ນ້ອງອີກ. ເຮົາຂອບຄຸນພະເຈົ້າທີ່ເຮົາໄດ້ມີໂອກາດໄດ້ນະມັດສະການຮ່ວມກັນ. ແລະ ສຳລັບພີ່ນ້ອງທີ່ຢູ່ທາງເຟສບຸກອອນລາຍ ຫຼືຕິດຕາມຢູທູບກໍດີ, ຫວັງວ່າພີ່ນ້ອງຂອງເຮົາຈະສະບາຍດີເນາະ. ເຮົາຂອບຄຸນພະເຈົ້າ ແລະ ພີ່ນ້ອງຈະຢູ່ທີ່ໃດກໍຕາມ, ຖ້າວ່າພີ່ນ້ອງມີໂອກາດ ກໍຂໍໃຫ້ພີ່ນ້ອງໄດ້ ຖ້າພີ່ນ້ອງຕິດຕາມເຮົາ ຂໍໃຫ້ພີ່ນ້ອງໄດ້ຊັບສະຄຣາຍ ເພື່ອວ່າຄລິບໃໝ່ທີ່ເຮົາອອກມາ ມັນຈະໄປຫາພີ່ນ້ອງໂລດ ຫຼືວ່າພີ່ນ້ອງຈະ ໄດ້ເບົາວ່າ ແຊຕໍ່ໆກັນໄປ ເພື່ອວ່າໃຫ້ຂ່າວປະເສີດຂອງອົງພະຜູ້ເປັນເຈົ້າຂອງພວກເຮົາໄດ້ແຜ່ຂະຫຍາຍ ເພື່ອພີ່ນ້ອງຂອງພວກເຮົາທຸກຄົນຈະໄດ້ອັນນ່າ ເຂົ້າມາເຊື່ອ ແລະ ມີຊີວິດອັນຕະຫຼອດໄປເປັນນິດຢູ່ກັບພະເຈົ້າຂອງພວກເຮົາເນາະ. ເອົາ ເຮົາຂອບຄຸນພະເຈົ້າສຳລັບເລື່ອງນີ້ເນາະ ແລະ ຕໍ່ໄປພວກເຮົາກໍຈະເຂົ້າສູ່ການຟັງທຳເທດສະໜາຂອງພວກເຮົາ ແລະ ກ່ອນທີ່ພວກເຮົາຈະໄດ້ຍິນໄດ້ຟັງຄຳເທດສະໜານັ້ນ ກໍໃຫ້ເຮົາຂໍສະຕິປັນຍາຈາກພະເຈົ້າ ໃຫ້ພວກເຮົາໄດ້ຮ່ວມໃຈກັນອະທິຖານ ເພື່ອວ່າພວກເຮົາຈະໄດ້ມີສະຕິອາລົມໃນການຮັບຍິນຮັບຟັງ ເພື່ອເຮົາຈະໄດ້ເຂົ້າໃຈເນາະ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບຊີວິດ ແລະ ລົມຫາຍໃຈທີ່ພະອົງໄດ້ຊົງປະທານໃຫ້ ແລະ ຂອບພະຄຸນພະອົງໃນຊົ່ວໂມງ ແລະ ວັນເວລາ ຄືເຊັ່ນວັນນີ້ທີ່ໝູ່ຂ້ານ້ອຍໄດ້ເຂົ້າມາໃນສະຖານທີ່ແຫ່ງນີ້ The New Beginning Laotian Baptist Church ແຫ່ງນີ້ ເພື່ອນະມັດສະການສັນລະເສີນພະອົງເຈົ້າ. ສະນັ້ນຂໍໃຫ້ພະກຽດ ແລະ ສະຫງ່າລາສີນັ້ນຈົ່ງມີແດ່ພະອົງສືບໆໄປ. ພະບິດາເຈົ້າຂ້າ, ໃນຊົ່ວໂມງຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວະຈະນະຂອງພະອົງເຈົ້າ ທີ່ເປັນພະວະຈະນະທີ່ປະກອບດ້ວຍຊີວິດ. ເມື່ອໄດ້ຍິນໄດ້ຟັງແລ້ວ ກໍຊ່ວຍໃຫ້ຊີວິດໄດ້ເກີດມີຜົນດີ ແລະ ປ່ຽນແປງໄປໃນທາງທີ່ດີ. ສະນັ້ນ ກ່ອນທີ່ຈະໄດ້ຍິນໄດ້ຟັງ ເພື່ອວ່າໝູ່ຂ້ານ້ອຍຈະໄດ້ທຳຄວາມເຂົ້າໃຈຕໍ່ພະວະຈະນະຂອງພະອົງນັ້ນ, ໝູ່ຂ້ານ້ອຍເອງຈຶ່ງອ້ອນວອນຕໍ່ພະອົງ, ຂໍພະອົງຊົງໂປດພະເມດຕາປະທານສະຕິປັນຍາ ອັນມາຈາກພະອົງເຈົ້ານັ້ນໃຫ້ກັບໝູ່ຂ້ານ້ອຍທຸກຄົນທີ່ນັ່ງຟັງໃນທີ່ນີ້ ແລະ ທີ່ບ້ານ, ເພື່ອວ່າໝູ່ຂ້ານ້ອຍຈະໄດ້ນຳໃຊ້ສະຕິປັນຍາອັນນັ້ນເຂົ້າໃນການພິນິດພິຈາລະນາ ແລະ ຟັງ ເພື່ອວ່າຈະໄດ້ນຳຖ້ອຍພະຄຳຂອງພະອົງນັ້ນມາປະກອບໃຊ້ໃນຊີວິດປະຈຳວັນໃຫ້ເກີດຜົນດີ. ໂອ ພະບິດາເຈົ້າຂ້າ, ສ່ວນໂຕຂອງຂ້ານ້ອຍເອງທີ່ຈະກ່າວ, ຂ້ານ້ອຍຂໍອ້ອນວອນຕໍ່ພະອົງເຈົ້າ, ຂໍພະອົງຊົງໂປດສະຖິດຢູ່ນຳຂ້ານ້ອຍ ແລະ ໃຊ້ສະຕິປັນຍາຂອງຂ້ານ້ອຍ ແລະ ໃຊ້ລິ້ນຝີປາກຂອງຂ້ານ້ອຍ, ແຕ່ພິເສດໄປກວ່ານັ້ນ ກໍຂໍໃຫ້ພະອົງໄດ້ຊົງໃຊ້ ຊົງປະທານສະຕິປັນຍາຂອງພະອົງເຈົ້ານັ້ນໃຫ້ກັບຂ້ານ້ອຍ, ເພື່ອວ່າຂ້ານ້ອຍຈະໄດ້ໃຊ້ສະຕິປັນຍາອັນນີ້ເຂົ້າໃນການອະທິບາຍ ແລະ ຊີ້ແຈງພະວະຈະນະຂອງພະອົງ, ເພື່ອວ່າຈະເຮັດໃຫ້ພີ່ນ້ອງຂອງຂ້ານ້ອຍໄດ້ຍິນ ແລະ ໄດ້ເຂົ້າໃຈເຖິງຈຸດປະສົງ ແລະ ຮາກຖານຂອງຊີວິດ, ເພື່ອວ່າໝູ່ຂ້ານ້ອຍຈະບໍ່ໄດ້ຫຼົງໄປໃນໂລກນີ້ ແລະ ພິເສດໄປກວ່ານັ້ນ ກໍຂໍໃຫ້ທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວໄປນັ້ນ ມີລິດອຳນາດຂອງພະອົງເຈົ້າຊົງສະຖິດຢູ່ໃນທີ່ນັ້ນ ເພື່ອໃຫ້ຄຳນັ້ນເກີດເປັນຄວາມຈິງ. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າ ດ້ວຍຄວາມເຊື່ອ ດ້ວຍພະນາມອັນບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າ. ພີ່ນ້ອງ, ເຮົາຂອບຄຸນພະເຈົ້າເນາະ ທີ່ເຮົາໄດ້ມີໂອກາດ ທີ່ເຮົາໄດ້ເຂົ້າມານະມັດສະການພະເຈົ້າແລ້ວ. ບໍ່ແມ່ນວ່າໃນການທີ່ເຂົ້າມາຂອງພວກເຮົານັ້ນ ພວກເຮົາຈະມີພຽງແຕ່ວ່າເຮົາມີຄວາມຊົມຊື່ນຍິນດີໃນວັນນີ້ ທີ່ເຮົາໄດ້ເຂົ້າມາໃນສະຖານທີ່ແຫ່ງນີ້ ເປັນທີ່ເຮັດໃຫ້ພວກເຮົາມີຄວາມສະຫງົບໃນຈິດໃຈເນາະ ແລະ ມີຄວາມຊົມຊື່ນຍິນດີໃນສຽງເພງ ຫຼືວ່າໃນການຖວາຍຊັບຂອງພວກເຮົາທີ່ເຮົາໄດ້ເຮັດທຸກສິ່ງຢ່າງ. ແຕ່ພິເສດສຸດໄປກວ່ານັ້ນ, ຂ້ານ້ອຍຢາກໃຫ້ພີ່ນ້ອງໄດ້ມີຄວາມຍິນດີ ປີຕິຍິນດີໃນໂຕເອງຂອງພີ່ນ້ອງຫຼາຍກວ່ານັ້ນ ກໍຄືວ່າໃນວັນນີ້ພີ່ນ້ອງໄດ້ເຂົ້າມາພົບກັບພະເຈົ້າ ແລະ ຜ່ານຈາກຂ້າໃຊ້ຂອງພະເຈົ້ານັ້ນ ພີ່ນ້ອງໄດ້ຍິນພະສຸລະສຽງຂອງພະອົງທີ່ເວົ້າກັບພີ່ນ້ອງ ແລະ ພີ່ນ້ອງໄດ້ຈັບເອົາປະເດັນໃດທີ່ເປັນທີ່ພະເຈົ້າມີຈຸດປະສົງ ແລະ ຄວາມຕັ້ງໃຈໃຫ້ກັບຊີວິດຂອງພີ່ນ້ອງ, ໃຫ້ພີ່ນ້ອງໄດ້ນຳເອົາສິ່ງນັ້ນອອກໄປ ເພື່ອວ່າ ຈະປະກອບໃຊ້ໃນຊີວິດຂອງພີ່ນ້ອງ, ເຮັດໃຫ້ຊີວິດຂອງພີ່ນ້ອງນັ້ນປະສົບຜົນສຳເລັດໃນການເດີນໄປກັບພະເຈົ້າ. ພີ່ນ້ອງທີ່ຮັກ, ພະຄຳຂອງພວກເຮົາໃນວັນນີ້ ເປັນພະຄຳອັນໜຶ່ງທີ່ເຕືອນສະຕິຂອງພວກເຮົາ, ທີ່ເຕືອນສະຕິຂອງພວກເຮົາໃນເມື່ອເວລາທີ່ເຮົາມີບັນຫາອັນໃດກໍຕາມ ຫຼືວ່າໃນການກວດເບິ່ງການຈັດຕຽມຂອງພະເຈົ້າໃນຊີວິດຂອງພວກເຮົາເນາະ, ເຮົາຈະເຫັນສິ່ງເຫຼົ່ານີ້. ຫົວຂໍ້ທີ່ຂ້ານ້ອຍໃສ່ໃນຄຳເທດສະໜາໃນວັນນີ້ຄືວ່າແນວນີ້: ເມື່ອຊີວິດປະເຊີນກັບບັນຫາຢ່າງຮ້າຍແຮງ, ເມື່ອຊີວິດປະເຊີນກັບບັນຫາຢ່າງຮ້າຍແຮງ. ພີ່ນ້ອງ, ພວກເຮົາເປັນຄຣິສຕຽນ ບໍ່ໝາຍຄວາມວ່າຊີວິດຂອງພວກເຮົາຈະ, ເມື່ອເຮົາຮັບອົງພະຜູ້ເປັນເຈົ້າເຂົ້າມາຢູ່ໃນຊີວິດຂອງພວກເຮົາ, ເປັນພະຜູ້ໂຜດໃຫ້ພົ້ນໃນຊີວິດຂອງພວກເຮົາແລ້ວ, ຊີວິດຂອງພວກເຮົາຈະບໍ່ມີບັນຫາອັນໃດເກີດຂຶ້ນເລີຍ. ເປັນໄປບໍ່ໄດ້. ມັນຍ່ອມມີເລັກໆ, ບັນຫາໃຫຍ່, ບັນຫານ້ອຍທີ່ເກີດຂຶ້ນໃນຊີວິດຂອງພວກເຮົາ, ບາງຄັ້ງກໍອາດຈະຮ້າຍແຮງ. ພີ່ນ້ອງທີ່ຮັກ, ຊີວິດຂອງພວກເຮົາ ບາງຄັ້ງພວກເຮົາອາດຖືກການປະເຊີນຢ່າງຮ້າຍແຮງຈາກການຂັດຂວາງຂອງຄົນທີ່ບໍ່ເຂົ້າໃຈ ແລະ ບໍ່ມີຄວາມປາດຖະໜາດີ ທີ່ບໍ່ເຂົ້າໃຈຄັກໃນເລື່ອງທີ່ເຮົາກຳລັງເຮັດ ກຳລັງກະທຳຢູ່ນີ້ ໃນຄຳເຊື່ອຂອງພະເຈົ້ານີ້. ເຂົາບໍ່ເຂົ້າໃຈ ຫຼືວ່າເວົ້າເຖິງຄວາມຍຸຕິທຳ ແລະ ຄວາມລຳບາກທີ່ໂຫດຮ້າຍຕ່າງໆທີ່ເກີດຂຶ້ນ. ເຖິງຢ່າງໃດກໍຕາມ, ການຕອບຮັບໂດຍພະເຈົ້າ ມັນເປັນຈຸດໃຈກາງຂອງພະອົງ ທີ່ສະເໜີແຜນການ ແລະ ເສັ້ນທາງທີ່ໜ້າເຊື່ອຖືໃຫ້ກັບພວກເຮົາ ທີ່ພວກເຮົາຈະປະເຊີນໜ້າກັບຜ່ານສະໝໍລະພູມແຫ່ງຊີວິດຂອງພວກເຮົາ ທີ່ວ່າເປັນຕາໜ້າຢ້ານກົວເນາະ. ແຕ່ເຖິງຢ່າງໃດກໍຕາມ, ຢູ່ໃນສິ່ງເຫຼົ່ານັ້ນ, ບໍ່ວ່າມັນຈະມີເຫດຮ້າຍໜັກໜ່ວງຂະໜາດໃດກໍຕາມ, ຢູ່ໃນບ່ອນນັ້ນ, ພະເຈົ້າສາມາດໃຊ້ຊີວິດຂອງພວກເຮົາເປັນອຸປະກອນເຄື່ອງມືໃນການຮັບໃຊ້ລາຊະກິດຂອງພະອົງໄດ້. ພະເຈົ້າໃຊ້ຊີວິດຂອງພວກເຮົາເຮັດໃຫ້ມັນເກີດຜົນໄດ້. ຢາກໃຫ້ພີ່ນ້ອງໄດ້ມາເບິ່ງໃນຊີວິດຂອງຄົນໜຶ່ງທີ່ປະເຊີນກັບບັນຫາທີ່ຮ້າຍແຮງ ແລະ ຖືວ່າຕົກຕ່ຳທີ່ສຸດ ຄືຊີວິດຂອງໂຢເຊບ, ຊີວິດຂອງໂຢເຊບເນາະ. ໃຫ້ພີ່ນ້ອງເປີດໄປຢູ່ໃນປະຖົມມະການບົດທີ 39 ຂໍ້ທີ 21 ຫາ 23 ໃຫ້ເຮົາມາກວດເບິ່ງຊີວິດຂອງໂຢເຊບ ທີ່ພະເຈົ້ານຳພາລາວແນວໃດ. ຢູ່ໃນປະຖົມມະການບົດທີ 39 ຂໍ້ທີ 21 ຫາ 23 ໄດ້ເວົ້າດັ່ງນີ້: ແຕ່ພະຜູ້ເປັນເຈົ້າໄດ້ຊ່ອຍໂຢເຊບ ແລະ ຊົງເມດຕາກະລຸນາລາວ. ທຳມະໂລງຈຶ່ງມີໃຈກະລຸນາຕໍ່ລາວຫຼາຍ. ເພິ່ນໄດ້ມອບໃຫ້ໂຢເຊບເປັນຜູ້ຕາງໜ້າເບິ່ງແຍງນັກໂທດທັງຫຼາຍ. ລາວເປັນຜູ້ຮັບຜິດຊອບວຽກງານທຸກໆຢ່າງທີ່ມີຢູ່ໃນຄຸກ. ເພິ່ນບໍ່ໄດ້ກວດກາສິ່ງໃດທີ່ໂຢເຊບໄດ້ຮັບຜິດຊອບ, ເພາະວ່າພະເຈົ້າຊົງຊ່ອຍລາວ ແລະ ຊົງໃຫ້ທຸກສິ່ງທີ່ລາວເຮັດໄດ້ຮັບຜົນສຳເລັດ. ພີ່ນ້ອງ, ຖ້າພວກເຮົາອ່ານປະຖົມມະການບົດທີ 37 ພວກເຮົາຈະພົບວ່າໂຢເຊບເປັນຊາຍໜຸ່ມອາຍຸພຽງ 17 ປີ ແລະ ລາວກໍໄດ້ເປັນຜູ້ລ້ຽງແກະ ແລະ ລາວກໍໄດ້ລ້ຽງແກະ ລ້ຽງແບ້ກັບພວກອ້າຍນ້ອງຂອງລາວທີ່ຕ່າງແມ່ຕ່າງມານດາ, ບໍ່ແມ່ນແມ່ດຽວ ແຕ່ວ່າພໍ່ດຽວ. ແລະ ຊີວິດຂອງລາວຫັ້ນ, ຊີວິດຂອງໂຢເຊບນະ, ໄດ້ຮັບຄວາມຮັກຈາກຜູ້ເປັນພໍ່ ແລະ ຄວາມສະໜິດສະໜົມຢ່າງບໍ່ຈິງໃຈຈາກອ້າຍນ້ອງຂອງລາວ. ຊີວິດຂອງລາວເບິ່ງແລ້ວເໝືອນກັບຟອງສະບູ ບໍ່ມີຫຍັງທີ່ຈະສາມາດຫຼໍ່ຫຼອມກະກຽມສຳລັບສິ່ງທີ່ຈະເກີດຂຶ້ນໃນຊີວິດຂອງລາວໃນອະນາຄົດຂ້າງໜ້າ. ຢູ່ໃນຫັ້ນ ໃນຊີວິດຂອງລາວ ເພິ່ນບັນລະຍາຍແນວໃດ? ລາວເກີດມາໃນຄອບຄົວທີ່ຜິດປົກກະຕິທີ່ສົມບູນແບບ. ໝາຍຄວາມວ່າຜິດປົກກະຕິໃນຄວາມສົມບູນແບບຈັ່ງໃດ? ພະເຈົ້າ ເຮົາອາດຈະເບິ່ງກັນເອງນັ້ນນະ ໃນທຸກຄົນເຮົາ ເຮົາເບິ່ງກັນເອງ ເຮົາເບິ່ງຕົວເຮົາເອງ ຄືວ່າເຮົາເປັນປົກກະຕິອັນດີ ສົມບູນແບບ ເພາະເຮົາມີຖານະຄອບຄົວອັນດີ ມີຄວາມຮັ່ງມີ ມີຄົບທຸກຢ່າງ ວັດຖຸສິ່ງຂອງທີ່ເຮົາຕ້ອງການ. ເຮົາຄິດວ່າເຮົາເປັນປົກກະຕິ, ແຕ່ໃນສາຍພະເນດຂອງພະເຈົ້າ ສິ່ງທີ່ບໍ່ປົກກະຕິກໍຄືວ່າ ການເດີນໄປກັບພະເຈົ້າຂອງພວກເຮົານັ້ນມີການຂຶ້ນໆລົງໆ. ໃນສາຍຕາຂອງມະນຸດນັ້ນ ເຮົາອາດຈະເບິ່ງແລ້ວມັນສົມບູນແບບ ແມ່ນບໍ່? ມັນສົມບູນແບບ. ອ້າຍນ້ອງຕ່າງແມ່ຂອງລາວບໍ່ມີຄວາມສະໜິດສະໜົມຮັກແພງກັບລາວ. ເຂົາມີຈິດໃຈອິດສາ ແລະ ກຽດຊັງລາວ. ແຕ່ໂຈເຊບເປັນທີ່ຮັກຂອງພໍ່ຂອງລາວ, ເຖິງວ່າອ້າຍນ້ອງຂອງລາວຈະກຽດຊັງລາວ. ເພາະວ່າຢາໂຄບໄດ້ລາວຕອນທີ່ຢາໂຄບມີອາຍຸແກ່ແລ້ວ ແລະ ຢາໂຄບນັ້ນໄດ້ຕັດເສື້ອຄຸມ ເສື້ອລ່າມຜືນໜຶ່ງທີ່ມີແຂນນັ້ນໃຫ້ລາວ. ພີ່ນ້ອງຄັບ ໃນເສື້ອຄຸມນີ້ມັນມີຄວາມໝາຍອັນໃດ? ແຕ່ສຳລັບເຮົານີ້ອາດຈະບໍ່ເຂົ້າໃຈໃນເສື້ອຄຸມນີ້ ໃນເສື້ອຄຸມປານໃດ. ແຕ່ວ່າຖ້າວ່າເຮົາເຫັນການແຕ່ງໂຕໃນເວລາທີ່ເຮົາຈະໄປໃນສະຖານທີ່ໃຫ້ກຽດຈັ່ງໃດ, ຖ້າເຮົາໃສ່ເສື້ອແບດເສື້ອຄຸມເຂົ້າໄປ, ເຮົາຮູ້ວ່າມັນບົ່ງບອກໃຫ້ເຫັນເຖິງຖານະ ແລະ ຄວາມເປັນຜູ້ໃຫຍ່ ແລະ ຄວາມເປັນສຸພາບບຸລຸດຂອງພວກເຮົາ, ສຳລັບຜູ້ຊາຍ, ສຳລັບຜູ້ຍິງກໍຄວາມເປັນສຸພາບສະຕີຂອງລາວ. ແຕ່ໃນເສື້ອຄຸມໃນບ່ອນນີ້ ໃນຄວາມໝາຍຂອງຄົນ ຂອງຊົນຊາດນີ້ນະ, ມັນໝາຍຄວາມວ່າຜູ້ເປັນພໍ່ນະ ໄດ້ມອບສິດທິພິເສດໃຫ້ແກ່ລູກ, ໃຫ້ແກ່ໂຢເຊັບນີ້ ເປັນເໝືອນກັບລູກກົກ, ເປັນເໝືອນກັບລູກກົກ ແລະ ໃຫ້ມີຄວາມແຕກຕ່າງກັບອ້າຍນ້ອງຢ່າງສິ້ນເຊີງ. ໝາຍຄວາມວ່າລາວໄດ້ຮັບສິດທິພິເສດເປັນອ້າຍກົກ. ເຫັນບໍ່? ແລະ ໂຢເຊັບໄດ້ຮັບຄວາມຝັນຈາກພະເຈົ້າ ບອກເຖິງເຫດການລ່ວງໜ້າທີ່ມັນຈະປາກົດເດັ່ນໃນຄອບຄົວຂອງລາວ ທີ່ມັນຈະເກີດຂຶ້ນ. ແລະ ໂຢເຊັບເຮັດຫຍັງ? ໂຢເຊັບນີ້ໄດ້ບອກເລື່ອງນັ້ນກັບຄອບຄົວຂອງລາວດ້ວຍຄວາມຕື່ນເຕັ້ນ ແລະ ຄວາມຊື່ຂອງລາວວ່າ ນີ້ນະ ທີ່ຂ້ອຍຝັນນີ້ມັນເປັນແບບນີ້. ຖ້າພີ່ນ້ອງໄປອ່ານເບິ່ງຢູ່ໃນປະຖົມມະການ ບົດທີ ໃນລະຫວ່າງບົດທີ 37 38 39 ເຮົາຊິເຫັນເລື່ອງລາວຂອງໂຢເຊັບນີ້. ເຮົາຈະເຫັນໃນການຄຳຝັນຂອງລາວ, ລາວຝັນແນວໃດ, ລາວບອກກັບຄອບຄົວແນວໃດ ແລະ ຄອບຄົວເວົ້າກັບລາວແນວໃດ. ເຫັນບໍ່? ພີ່ນ້ອງທີ່ຮັກ, ພວກເຮົາສາມາດຄາດເດົາເຫດການນັ້ນໄດ້ບໍ່ວ່າມັນເປັນແນວໃດ ແລະ ມັນຈະມີຫຍັງເກີດຂຶ້ນ? ດັ່ງນັ້ນ, ຈະມີຫຍັງເກີດຂຶ້ນກັບໂຢເຊັບທີ່ເປັນລູກທີ່ຮັກຂອງພໍ່ ແລະ ເປັນຜູ້ທີ່ມີສິດທິພິເສດ ເປັນລູກກົກ ແລະ ມີຄວາມຝັນທີ່ແປກ ແລະ ເຮັດໃຫ້ເຂົາຍອມຮັບບໍ່ໄດ້. ແຕ່ວ່າພໍ່ຂອງລາວເຂົ້າໃຈ, ເກັບກຳຄວາມຝັນນັ້ນໄວ້ໃນຈິດໃຈ, ແຕ່ວ່າອ້າຍນ້ອງບໍ່ໄດ້ເຂົ້າໃຈ. ຈະມີຫຍັງເກີດຂຶ້ນເມື່ອວ່າ ຖ້າຫາກວ່າໂຢເຊັບຫາກເດີນໄປຫາອ້າຍນ້ອງຂອງລາວໃນເວລາທີ່ ໃນສະຖານທີ່ສອກຫຼີກ ໃນການທີ່ລາວຕ້ອງນຸ່ງເສື້ອຄຸມທີ່ມີອິດທິພົນທີ່ໜ້າຢ້ານກົວນັ້ນ? ຄຳຕອບເຮົາກໍເຫັນຢູ່ແລ້ວ. ເຂົາກຽດຊັງລາວ ແລະ ເຂົາກໍວາງແຜນຢູ່ໃນຫັ້ນ ທຳຮ້າຍຂ້າລາວ. ແຕ່ເຂົາບໍ່ໄດ້ເຮັດສິ່ງເຫຼົ່ານັ້ນ. ໃນທີ່ສຸດນັ້ນ ເຂົາໄດ້ຂາຍລາວໄປເປັນຂ້າທາດ. ແລະ ພວກເຂົາເຮັດຫຍັງ? ພວກເຂົາໄດ້ຂ້າເອົາແບ້ ເອົາເລືອດແບ້ມາທຳເປັນກົນອຸບາຍ ທາໃສ່ເສື້ອຄຸມຂອງໂຢເຊັບນັ້ນ ເອົານຳໄປໃຫ້ພໍ່ຂອງເຂົາເບິ່ງ ເພື່ອເຂົາໃຫ້ພໍ່ຮູ້ວ່າໂຢເຊັບຖືກສັດຮ້າຍກັດຕາຍໄປແລ້ວ. ແລະ ດັ່ງນັ້ນເຂົາກໍເຮັດຕາມທີ່ຄວາມຄິດຂອງເຂົາ. ເຂົາກັບໄປຫາພໍ່ຂອງເຂົາ ແລະ ເຂົາກໍໄດ້ຕົວະພໍ່ຂອງເຂົາຕາມທີ່ເຂົາຄິດໄວ້ ແລະ ເຂົາກໍເກັບກຳຄວາມລັບຕົວນັ້ນທີ່ເຂົາເຮັດນັ້ນໄວ້ໃນໃຈຂອງເຂົາ ໄວ້ໃນໃຈຂອງເຂົາ. ພີ່ນ້ອງທີ່ຮັກ ລອງຄິດເບິ່ງ ວັນໜຶ່ງ ໂຢເຊັບ ຈາກຜູ້ທີ່ຄວນຈະໄດ້ຮັບມໍລະດົກຈາກຄອບຄົວທີ່ຮັ່ງມີ ແຕ່ຖືກຂາຍໄປໃຫ້ເປັນຂ້າທາດຮັບໃຊ້ທີ່ໜ້າສົງສານໃນປະເທດເອຢິບ. ພີ່ນ້ອງທີ່ຮັກ ໃຫ້ພວກເຮົາລອງນຶກພາບເບິ່ງວ່າ ໂຢເຊັບຈະມີຄວາມຮູ້ສຶກແນວໃດກັບການເດີນທາງໃນເຫດການທີ່ຮ້າຍແຮງທີ່ເກີດຂຶ້ນກັບລາວນີ້? ຖ້າເຫດການນີ້ເກີດຂຶ້ນກັບຊີວິດຂອງພວກເຮົາ, ເຮົາຈະຮູ້ສຶກແນວໃດ? ບໍ່ມີຄວາມຍຸຕິທຳແມ່ນບໍ່? ແນ່ນອນຄວາມໂສກເສົ້າຈະມາ. ບາງຄັ້ງຄວາມຄຽດແຄ້ນຈະມີແມ່ນບໍ່? ພີ່ນ້ອງທີ່ຮັກ, ພວກເຮົາບາງຄົນໄດ້ຮັບຄວາມທຸກ ແລະ ບາດແຜຄວາມເຈັບປວດຈາກຄົນອື່ນ. ພວກເຮົາອາດມີແມ່ນບໍ່? ມັນເປັນເລື່ອງງ່າຍ ຖ້າເຮົາຊິຈັກ ທີ່ເຮົາເກັບສິ່ງເຫຼົ່ານັ້ນໄວ້ ແລະ ກໍຈົດຈຳໄວ້ຈົນເຖິງວັນຕາຍ ໃນການກະທຳຂອງຄົນອື່ນທີ່ເຮັດໃຫ້ເຮົາເຈັບປວດນັ້ນ. ແລະ ພວກເຮົາກໍອາດຈະຕ້ອງຄິດທົບທວນເບິ່ງວ່າ ພວກເຮົາເຄີຍເຮັດອັນໃດຜິດຕໍ່ເຂົາ ຫຼື ເຮັດອັນໃດຖືກຕໍ່ເຂົາ ແລະ ມັນເຮັດໃຫ້ພວກເຮົາເກີດຄວາມເສຍຫາຍ ແລະ ເສຍຫາຍຫຼາຍປານໃດ. ແລະ ກໍຖ້າວ່າໃນຖານະທີ່ເຮົາເປັນຄຣິສຕຽນ, ຖ້າວ່າສິ່ງທີ່ມັນເກີດຂຶ້ນກັບເຮົາ, ເຫດການນັ້ນນີ້ເກີດຂຶ້ນກັບເຮົາ, ເຮົາຈະມີຄຳຖາມເກີດຂຶ້ນໃນເວລານັ້ນວ່າ ໃນເວລານັ້ນ, ໃນສິ່ງທີ່ມັນເກີດຂຶ້ນກັບເຮົາຢູ່ນີ້, ພະເຈົ້າຢູ່ໃສ? ພະອົງປ່ອຍໃຫ້ເຫດການອັນນີ້ເກີດຂຶ້ນກັບເຮົາໄດ້ແນວໃດ? ພີ່ນ້ອງທີ່ຮັກ, ແຕ່ເລື່ອງຂອງໂຢເຊັບສະແດງໃຫ້ເຮົາເຫັນທັດສະນະຄວາມຄິດທີ່ແຕກຕ່າງ, ສະແດງໃຫ້ເຮົາເຫັນວ່າພະເຈົ້າບໍ່ໄດ້ເດີນອອກຈາກຊີວິດຂອງພວກເຮົາ. ພະເຈົ້າບໍ່ໄດ້ເດີນອອກຈາກຊີວິດຂອງພວກເຮົາ. ພະເຈົ້າບໍ່ໄດ້ເດີນອອກຈາກຊີວິດຂອງໂຢເຊັບ, ແຕ່ກົງກັນຂ້າມ, ພະເຈົ້າຢູ່ກັບເຮົາໃນທຸກສະຖານະການຂອງຊີວິດ. ເມື່ອເຮົາອ່ານປະຖົມມະການບົດທີ 39 ພວກເຮົາຈະເຫັນເລື່ອງ, ເຫັນທາງເລືອກຂອງໂຢເຊັບ. ໂຢເຊັບມີທາງເລືອກທີ່ຈະເຮັດ. ມີທາງເລືອກທີ່ຈະເຮັດ. ລາວເລືອກໄດ້ທີ່ຈະເຮັດ. ໂຢເຊັບອາດຈະເລືອກວ່າລາວຈະປ່ອຍໃຫ້ສິ່ງທີ່ຄົນເຮັດອື່ນໃຫ້, ທີ່ໃຫ້ລາວນັ້ນໄດ້ຮັບຄວາມເຈັບປວດ, ຄືອ້າຍນ້ອງຂອງລາວນັ້ນໄດ້ຮັບຄວາມເຈັບປວດ ແລະ ມາເຮັດໃຫ້ສິ່ງເຫຼົ່ານັ້ນນະ ຄອບຄຸມຈິດໃຈຂອງລາວ, ເຮັດໃຫ້ລາວກາຍເປັນຄົນແຂງກະດ້າງຕໍ່ສູ້ ຫຼື ກາຍເປັນຄວາມເຈັບປວດຂົມຂື່ນໃນຊີວິດຂອງລາວ. ແຕ່ວ່າໂຢເຊັບເຮັດຫຍັງ? ໂຢເຊັບເຊື່ອໝັ້ນວ່າພະຜູ້ເປັນເຈົ້າ ຜູ້ທີ່ໃຫ້ຄວາມຝັນກັບລາວນັ້ນ ເປັນພະເຈົ້າຜູ້ຊົງສະຖິດຢູ່ ແລະ ເປັນຜູ້ທີ່ມີຈຸດປະສົງໃນວິທີທາງທີ່ໂຢເຊັບເອງເບິ່ງບໍ່ເຫັນ. ແລະ ໂຢເຊັບເລືອກທີ່ຈະເຮັດຕາມທາງຂອງພະເຈົ້າ, ລາວຈຶ່ງບໍ່ມີຄວາມຄຽດແຄ້ນ ແລະ ໂກດຮ້າຍອ້າຍ ແລະ ນ້ອງຂອງລາວໃນການທີ່ເຂົາເຮັດກັບລາວສິ່ງນັ້ນ. ລາວເດີນໜ້າ. ລາວເຮັດໃຫ້ເຫັນຄວາມແຕກຕ່າງທັງໝົດ. ໃນປະຖົມມະການບົດທີ 39 ເຮົາອ່ານເຫັນສີ່ຄັ້ງທີ່ພະຜູ້ເປັນເຈົ້າຢູ່ກັບໂຢເຊັບ, ສີ່ຄັ້ງທີ່ພະຜູ້ເປັນເຈົ້າຢູ່ກັບໂຢເຊັບ. ພະຜູ້ເປັນເຈົ້າຊ່ອຍໂຢເຊັບໂດຍບັນດານທຸກສິ່ງທຸກຢ່າງໃຫ້ເກີດເປັນຜົນດີແກ່ລາວ. ເຫັນບໍ່? ເມື່ອໂປຕິຟາເຫັນວ່າພະຜູ້ເປັນເຈົ້າຊົງຊ່ອຍໂຢເຊັບ, ພະຜູ້ເປັນເຈົ້າຢູ່ນຳກັບໂຢເຊັບ, ຊ່ອຍໂຢເຊັບ ໂດຍຊົງໃຫ້ທຸກສິ່ງທຸກຢ່າງທີ່ລາວເຮັດນັ້ນເກີດຜົນສຳເລັດ. ເພາະພະຜູ້ເປັນເຈົ້າໄດ້ຊົງຊ່ອຍໂຢເຊັບ ແລະ ຊົງເມດຕາກະລຸນາລາວ, ທຳມະໂລງຈຶ່ງມີໃຈກະລຸນາຕໍ່ລາວຫຼາຍ. ທຳມະໂລງເຫັນການຊົງນຳຂອງພະເຈົ້າ ແລະ ເຫັນການເມດຕາຂອງພະເຈົ້າໃນໂຢເຊັບ. ເພິ່ນບໍ່ກວດກາສິ່ງໃດທີ່ໂຢເຊັບຮັບຜິດຊອບ, ເພາະວ່າພະເຈົ້າໄດ້ຊົງຊ່ອຍລາວ ແລະ ຊົງໃຫ້ທຸກສິ່ງທີ່ລາວເຮັດນັ້ນໄດ້ຮັບຜົນສຳເລັດ. ພີ່ນ້ອງທີ່ຮັກ, ຖ້າເຮົາເຊື່ອໝັ້ນໃນພະເຈົ້າວ່າພະອົງຊົງເປັນພະເຈົ້າຜູ້ຊົງພະຊົນຢູ່, ວ່າພະອົງຊົງສະຖິດຢູ່ກັບເຮົາ, ສິ່ງເຫຼົ່ານີ້ມັນຈະເກີດຂຶ້ນ. ແລະເຮົາເຫັນສິ່ງເຫຼົ່ານີ້ມັນເກີດຂຶ້ນ ແລະ ພວກເຮົາເຄີຍເຊື່ອແບບເຊັ່ນນີ້ບໍ່ ພີ່ນ້ອງ? ພະອົງເອງ, ພະເຈົ້າເອງເຄີຍເວົ້າວ່າ ເຮົາເປັນອົງພະຜູ້ເປັນເຈົ້າ, ເຮົາຈະບໍ່ມີວັນປະຖິ້ມເຈົ້າ. ດັ່ງນັ້ນ, ພວກເຮົາອ່ານ, ພວກເຮົາໃນທີ່ນີ້ The New Beginning Laotian Church, Laotian Baptist Church, ພວກເຮົາສາມາດເວົ້າໄດ້ຢ່າງກ້າຫານວ່າ ພະຜູ້ເປັນເຈົ້າ ຜູ້ຊ່ວຍຂອງເຮົາ ຈະເປັນຜູ້ຢູ່ນຳເຮົາ. ພວກເຮົາຈະບໍ່ຢ້ານສິ່ງໃດເລີຍ. ມະນຸດຄົນໃດຈະເຮັດຮ້າຍເຮົາບໍ່ໄດ້. ເຂົາຈະກຽດຊັງ, ເຂົາຈະຕໍ່ສູ້ເຮົາ. ປ່ອຍເຂົາຕໍ່ສູ້ໄປ. ໜ້າທີ່ຂອງເຮົາຄືການທີ່ຈະບອກໃຫ້ເຂົາເຫັນເຖິງຄວາມຮັກ, ຄວາມເມດຕາຂອງພະເຈົ້າ ທີ່ພະເຈົ້າມີຕໍ່ເຂົາ. ພະເຈົ້າບໍ່ເຄີຍກຽດຊັງເຂົາ, ແມ້ວ່າເຂົາຕໍ່ສູ້ພະອົງ, ແຕ່ພະອົງໄດ້ໃຊ້ໃຫ້ພະບຸດຂອງພະອົງເອງນັ້ນໄດ້ຕາຍເພື່ອເຂົາພໍແຮງພໍແລ້ວ. ພຽງແຕ່ເຂົາຈະກັບໃຈບໍ່ນັ້ນບໍ່? ເຫັນບໍ່? ຄວາມໝັ້ນໃຈໃນພະເຈົ້າ ພີ່ນ້ອງ, ຄວາມໝັ້ນໃຈໃນພະເຈົ້າ ມັນຈະປົກປ້ອງຫົວໃຈຂອງພວກເຮົາໃຫ້ພົ້ນຈາກອາລົມຮ້າຍ ຫຼື ການຕໍ່ສູ້ຕ່າງໆຂອງຄົນອື່ນ ແລະ ເປີດໂອກາດໃຫ້ພວກເຮົາໄດ້ຮັບພະພອນຈາກພະເຈົ້າ. ມັນເປັນສິ່ງທີ່ດີບໍ່? ເປັນສິ່ງທີ່ດີເດ້ພີ່ນ້ອງເອີຍ. ແຕ່ລະຄັ້ງທີ່ພະເຈົ້າຢູ່ກັບໂຢເຊັບ ສະແດງໃຫ້ເຮົາເຫັນວ່າ ພວກເຮົາຖືກບອກວ່າວຽກງານຂອງລາວຈະເລີນຮຸ່ງເຮືອງຂຶ້ນ. ຖ້າວ່າພະເຈົ້າສະຖິດຢູ່ກັບເຮົາ, ພະເຈົ້າຮ່ວມຢູ່ກັບເຮົາ, ເຮົາເຊື່ອພະເຈົ້າຢ່າງຈິງຈັງນັ້ນ, ທຸກສິ່ງຢ່າງທີ່ພວກເຮົາເຮັດນັ້ນມັນຈະຈະເລີນຂຶ້ນ. ມັນເຫັນໄດ້ຊັດວ່າໂຢເຊັບໄດ້ບອກໃຫ້ເຮັດໃຫ້ໂປຕິຟາ ຜູ້ເປັນນາຍຄຸມນັ້ນໄດ້ເຫັນເຫດຜົນວ່າ ຄວາມສາມາດທັດສະນະຄະຕິຂອງລາວນັ້ນຊັດເຈນ. ໃນຂ້ອຍພະຄຳກໍເຫັນວ່າ ນາຍຄຸມໄດ້ເຫັນວ່າພະເຈົ້າຢູ່ນຳລາວ. ພີ່ນ້ອງທີ່ຮັກ, ອັນນີ້ສະແດງໃຫ້ເຫັນຢ່າງຊັດເຈນວ່າ ໃນການສາຍແສງຂອງພະເຈົ້າ ໃນການທີ່ຍົກເຮົາຂຶ້ນນະ ທີ່ເຮົາເອີ້ນ ທີ່ເຮົາວ່າ ການຖ່ອມຕົວຂອງເຮົາ ພະເຈົ້າຈະຍົກຂຶ້ນ, ໃນການຈະຍົກໂຕຂອງເຮົາຂຶ້ນ, ໃນການທີ່ຈະເຮັດໃຫ້ຄົນທັງຫຼາຍເຫັນຄວາມເດັ່ນໃນຊີວິດຂອງພວກເຮົານັ້ນ, ໃນການສາຍແສງເຫຼົ່ານັ້ນ. ເຮົາເຫັນໂຢເຊັບບໍ່ໄດ້ອວດອ້າງຄວາມສາມາດຂອງລາວ, ແຕ່ແມ່ນໃຜເປັນຜູ້ເຮັດ? ພະເຈົ້າ ເປັນຜູ້ສຳແດງ ແລະ ເປັນຜູ້ສາຍແສງໃນຊີວິດຂອງໂຢເຊັບ. ເຮົາເຫັນຄັ້ງໜຶ່ງຢູ່ໃນບົດຮຽນນັ້ນ, ຄັ້ງໜຶ່ງ ຜູ້ເປັນເມຍຂອງໂປຕິຟາເກີດສົນໃຈໃນຄວາມງາມໃນຮູບຮ່າງຂອງໂຢເຊັບ, ເກີດມີຄວາມສະເໜ່ຫາທາງເພດ, ເກີດສົນໃຈລາວ ແລະ ຢາກໄດ້ລາວໄປນອນນຳ ແລະ ເວົ້າກັບໂຢເຊັບວ່າຢາກໃຫ້ລາວໄປນອນນຳ. ແຕ່ໂຢເຊັບເຮັດຫຍັງ? ໂຢເຊັບປະຕິເສດ. ລາວບໍ່ຍອມໃຫ້ການຫຼໍ່ລວງອັນນັ້ນເກີດຂຶ້ນ. ລາວເຮັດຫຍັງ? ລາວດຳລົງຊີວິດຂອງລາວຕາມຫຼັກການຂອງພະເຈົ້າ. ລາວບໍ່ຍອມຈຳນົນຕໍ່ຄວາມບາບອັນຊົ່ວຮ້າຍອັນໃຫຍ່ຫຼວງນີ້ ທີ່ຈະເຮັດໃຫ້ເປັນຄວາມບາບຕໍ່ສູ້ກັບພະເຈົ້າ. ສະນັ້ນ ເຮົາຈະເຫັນວ່າການເຊື່ອຟັງຂອງລາວນັ້ນ ມັນເປັນການເຊື່ອຟັງທີ່ມີລາຄາແພງທີ່ສຸດ ພີ່ນ້ອງເອີຍ. ເພາະຫຍັງ? ເພາະເມື່ອເມຍຂອງໂປຕິຟາບໍ່ໄດ້ດັ່ງສົມດັ່ງໃຈນັ້ນ, ເມຍໂປຕິຟາໄດ້ເຮັດຫຍັງ? ໄດ້ໃສ່ຮ້າຍປ້າຍສີໂຢເຊັບ ຈົນວ່າໂຢເຊັບຕ້ອງຖືກນຳເຂົ້າໄປໃນ ຖືກຂັງຢູ່ໃນຄຸກ. ໂຢເຊັບເຮັດ ຈະເປັນຈັ່ງໃດກໍຕາມ, ໂຢເຊັບລາວເຮັດໃນສິ່ງທີ່ຖືກຕ້ອງ ແລະ ລາວອົດທົນເຮັດ. ເຫັນບໍ່ພີ່ນ້ອງ? ເມື່ອລາວເຮັດສິ່ງເຫຼົ່ານັ້ນຂຶ້ນ, ມັນຈະເພີ່ມພູນກຳລັງໃຈໃຫ້ກັບໂຢເຊັບຫຼາຍປານໃດ? ເມື່ອຂະນະທີ່ລາວຖືກຂັງຢູ່, ຜູ້ດູແລຄຸກໃຫ້ຄວາມໂປດປານ ແລະ ໃຫ້ຄວາມໄວ້ວາງໃຈແກ່ລາວ. ສິ່ງນີ້ມັນເຮັດໃຫ້ຂ້າພະເຈົ້າຄິດວ່າ ມີຈັກເທື່ອທີ່ພະເຈົ້າພົບເຮົາ ແລະ ມີຄວາມເມດຕາ ແລະ ໃຫ້ການຊ່ວຍເຫຼືອໃນເວລາທີ່ພວກເຮົາພົບກັບມໍລະສຸມຂອງຊີວິດ? ພີ່ນ້ອງທີ່ຮັກ, ໃນບ່ອນທີ່ຍາກລຳບາກນັ້ນ, ພະອົງອາດຈະເປີດປະຕູໃຫ້ກັບພວກເຮົາ, ແຕ່ພວກເຮົາບໍ່ເຄີຍເຫັນ, ແຕ່ພວກເຮົາບໍ່ເຄີຍເຫັນ. ເຮົາຂອບຄຸນໃນບົດຮຽນນີ້ທີ່ເຮົາເຫັນຊີວິດຂອງໂຢເຊັບ. ໂຢເຊັບຈະປະເຊີນກັບສິ່ງໃດກໍຕາມ, ລາວເດີນໜ້າໃນຄວາມເຊື່ອຟັງພະເຈົ້າ. ແມ້ວ່າຕົວເອງຈະເຂົ້າໄປຢູ່ໃນຄຸກ. ໃນປະຖົມມະການບົດທີ 40 ຂໍ້ 5 ຫາຂໍ້ 8 ເຫດການທີ່ເກີດຂຶ້ນໃນຄຸກ. ຄືນໜຶ່ງໃນຫ້ອງຂັງນັ້ນ, ຂ້າລາຊະການທັງສອງຂອງຟາໂຣຕ່າງກໍຝັນ. ຄວາມຝັນຂອງແຕ່ລະຄົນມີຄວາມໝາຍແຕກຕ່າງກັນ. ຕອນເຊົ້າມາ ເມື່ອໂຢເຊັບເຂົ້າມາໃນຫ້ອງ, ຈຶ່ງສັງເກດເຫັນ ເຂົ້າມາໃນຫ້ອງຂັງ, ຈຶ່ງສັງເກດເຫັນພວກເຂົາທັງສອງກະວົນກະວາຍໃຈ. ລາວຈຶ່ງຖາມວ່າ, ມື້ນີ້ພວກທ່ານມີຄວາມທຸກໃຈເລື່ອງຫຍັງ? ພວກເຂົາຕອບວ່າ, ພວກຂ້ອຍທັງສອງໄດ້ຝັນ. ໃນຄຸກນີ້ບໍ່ມີໃຜສາມາດແກ້ຄວາມຝັນໄດ້. ໂຢເຊັບຈຶ່ງເວົ້າວ່າ, ແມ່ນພະເຈົ້າເທົ່ານັ້ນທີ່ຈະແກ້ໄດ້ໃຫ້ພວກທ່ານ. ເລົ່າຄວາມຝັນສູ່ຂ້ານ້ອຍຟັງເບິ່ງດູ. ພີ່ນ້ອງທີ່ຮັກ, ເມື່ອເຮົາໄດ້ເຫັນສິ່ງທີ່ຢູ່ໃນຄວາມມືດ, ຢູ່ໃນສະຖານທີ່ແບບນີ້, ເຮົາຄິດວ່າເປັນສະຖານທີ່ມືດທີ່ສຸດ ແລະ ພະເຈົ້າຈະປະຖິ້ມ. ພະເຈົ້າປະຖິ້ມ. ເຮົາອາດຈະຄິດຢ່າງນັ້ນ. ແລະ ພວກເຮົາເອງ ໃນປົກກະຕິແລ້ວ ເມື່ອພວກເຮົາມອງເຫັນເຖິງສະຖານະການຢູ່ໃນຄຸກ, ພວກເຮົາຈະຕ້ອງມອງເຫັນແຕ່ຄວາມສິ່ງທີ່ເລວ ທີ່ໂຫດຮ້າຍ ແລະ ໂດດດ່ຽວຢູ່ໃນທີ່ນັ້ນ ແລະ ມີຄວາມທຸກທໍລະມານ ແລະ ຢູ່ໃນທີ່ນັ້ນ, ໃນຄຸກນັ້ນ, ມັນຈະບໍ່ມີສ່ວນເໝາະສົມໃນການທີ່ຈະດັດແປງ ຫຼືວ່າເພິ່ນເຮັດຫຍັງ ເວົ້າອີສັງອັນໜຶ່ງ ຄຳເວົ້າໜຶ່ງ ເທຣນນິງຫັ້ນນະ ກະຕຽມຊີວິດຂອງເຂົາເຈົ້ານະ ໃຫ້ກາຍເປັນສິ່ງທີ່ດີຂຶ້ນມານະ. ພວກເຮົາອາດຈະວ່າມັນບໍ່ມີແລ້ວໃຫ້ກັບມະນຸດຂອງພວກເຮົາ ຖ້າເຮົາຕົກເຂົ້າໄປຢູ່ໃນທີ່ນັ້ນ ເຮົາຈະເບິ່ງແບບນັ້ນ. ຄຸກນັ້ນເບິ່ງຄືວ່າຈະມີຄວາມເສຍຫາຍ, ເຮົາຈະເບິ່ງວ່າຄຸກນັ້ນຈະມີຄວາມເສຍຫາຍຕໍ່ໂຢເຊບ. ຢູ່ໃນພະທຳເພງສັນລະເສີນບົດ 105 ຂໍ້ທີ 18 ດາວິດໄດ້ກ່າວໄວ້ ອາດຈະພາດພິງເຖິງຊີວິດຂອງໂຢເຊບກໍບໍ່ຮູ້. ຕີນຂອງລາວເຈັບຊ້ຳດ້ວຍໂສ້, ຕົວຂອງລາວຢູ່ໃນປອກເຫຼັກ. ໝາຍຄວາມວ່າຕີນຈະຖືກຜູກໄວ້, ຄໍຈະໃສ່ປອກເຫຼັກມັດໄວ້. ພີ່ນ້ອງທີ່ຮັກ, ໃນພວກເຮົາ, ພວກເຮົາບໍ່ເຄີຍຖືກກັບມື, ພວກເຮົາບໍ່ສາມາດຮັບຮູ້ຄວາມເຈັບປວດຂອງໂຢເຊບທີ່ຢູ່ໃນຫ້ອງຂັງ. ໃນຄວາມຮູ້ສຶກສ່ວນຕົວຂອງໂຢເຊບ, ເຮົາອາດຄິດວ່າໂຢເຊບອາດມີຄວາມຮູ້ສຶກບາງສິ້ນຫວັງໃນຊີວິດຂອງລາວ, ໝົດຫວັງໃນຊີວິດຂອງລາວ. ການຖືກຂັງຂອງລາວຈະຢູ່ໃນຫ້ອງແຄບໆ ແລະ ການເດີນໄປມາຢູ່ໃນຄຸກນັ້ນ ກໍຈະຢູ່ໃນລະຫວ່າງໂສ້ທີ່ມັດຂາຂອງລາວນັ້ນ ແລະ ຫ້ອງທີ່ລາວຢູ່ນັ້ນກໍອາດຈະເປັນຫ້ອງໃຕ້ດິນ. ຂໍ້ຈຳກັດຂອງລາວອາດຈະເຮັດໃຫ້ເກີດມີຄຳຖາມປະເພດທີ່ເກີດຄວາມກັງວົນ. ໃນສະຖານທີ່ຈຳກັດແບບນີ້, ອົງພະຜູ້ເປັນເຈົ້າ, ພະເຈົ້າຂອງເຮົາເຮັດຫຍັງຢູ່? ເຮົາອາດຈະຖາມ, ອາດຈະເປັນ ພະເຈົ້າ, ຖ້າເຮົາຢູ່ໃນສະຖານະການນັ້ນ, ພະເຈົ້າຈະໃຫ້ຂ້ານ້ອຍເຮັດແນວໃດດຽວນີ້? ຂ້ານ້ອຍຢ້ານ ແລະ ຕົກໃຈຢູ່ໃນສະຖານທີ່ນັ້ນ ແລະ ຂ້ານ້ອຍຈະຮັບໃຊ້ພະອົງແນວໃດ? ເຮົາອາດຈະຮູ້ວ່າຈຸດປະສົງຂອງເຮົານັ້ນ ມັນຜ່ານໂຕຂອງເຮົາໄປ. ບາງຄັ້ງ, ພີ່ນ້ອງທີ່ຮັກ, ພວກເຮົາທີ່ເປັນຄຣິສຕຽນ, ພວກເຮົາເວົ້າຕໍ່ກັນເລື້ອຍໆວ່າ ພະເຈົ້າແສນດີ ແລະ ພະເຈົ້າດີຕະຫຼອດເວລາ. ເຮົາກໍປະກາດສິ່ງນີ້ ແລະ ຍ້ອງຍໍສັນລະເສີນພະເຈົ້າຂອງພວກເຮົາໃນສາທາລະນະຊົນວ່າພະເຈົ້າເຮົາເປັນແສນດີ ເພື່ອເຮົາຈະໃຫ້ກຳລັງໃຈເຊິ່ງກັນແລະກັນ. ເມື່ອຄຳອະທິຖານຂອງເຮົາໄດ້ຮັບຄຳຕອບ ຫຼືວ່າເມື່ອການເຈັບປ່ວຍຂອງພວກເຮົາໄດ້ຮັບການປິ່ນປົວ ຫຼືວ່າເມື່ອພະເຈົ້າເປີດປະຕູອັນໃດກັບໜຶ່ງໃຫ້ກັບພວກເຮົາ. ແຕ່ນີ້ແມ່ນຄຳຖາມທີ່ສຳຄັນທີ່ສຸດສຳລັບຊີວິດຂອງພວກເຮົາ. ພວກເຮົາເຊື່ອຢ່າງຈິງໃຈວ່າພະເຈົ້ານັ້ນແສນດີ ແລະ ພະອົງດີຕະຫຼອດບໍ່? ພວກເຮົາອາດຈະບໍ່ໄດ້ຮັບລາຍລະອຽດທີ່ຊັດເຈນ, ແຕ່ໂດຍການພິຈາລະນາໃນພະຄຳໂຕນີ້, ເຮົາເບິ່ງທັດສະນະຄະຕິ ແລະ ການກະທຳຂອງໂຢເຊັບ, ເຮົາໄດ້ຄຳຕອບ. ລາວເຮັດຫຍັງ? ລາວໝັ້ນຄົງຕໍ່ ສະໝ່ຳສະເໝີຕໍ່ຄວາມເຊື່ອໃນອົງພະຜູ້ເປັນເຈົ້າ. ລາວເຊື່ອວ່າພະເຈົ້າໄດ້ໃຫ້ລາວຢູ່ທີ່ນັ້ນດ້ວຍມີເຫດຜົນ. ສະນັ້ນເຮົາເຫັນການກະທຳຂອງໂຢເຊັບຢູ່ໃນທີ່ເຮົາອ່ານມາໃນພະຄຳນັ້ນ ມັນແຕກຕ່າງຈາກຄົນທີ່ຖືກຄຸກທຳມະດາ. ເຫັນບໍ່? ລາວຈຶ່ງຮູ້ວ່າພະເຈົ້າໃຫ້ລາວຢູ່ທີ່ນັ້ນໂດຍມີເຫດຜົນ. ມັນບໍ່ແມ່ນເຫດຜົນຂອງໂຢເຊັບເອງ, ແຕ່ແມ່ນເຫດຜົນຂອງພະເຈົ້າ, ເຊິ່ງໄດ້ຮັບການຢັ້ງຢືນໂດຍການທີ່ລາວເຮັດຢູ່ໃນຄຸກນັ້ນ, ລາວໄດ້ຮັບການປົດປ່ອຍໃຫ້ລາວມີອິດສະຫຼະພາບ, ໃຫ້ລາວເຮັດທຸກຢ່າງ, ແລະ ໃຫ້ລາວໝົດຈາກຄວາມທຸກໂສກ. ລາວມີແຕ່ການທຳງານຢູ່ໃນທີ່ນັ້ນ. ແຕ່ລາວເຂົ້າໄປທີ່ນັ້ນບໍ່ໄດ້ເປັນນັກໂທດ, ເໝືອນເປັນຜູ້ທີ່ຮັບຜິດຊອບ ຕໍ່ນັກໂທດ. ເຫັນບໍ່? ເມື່ອນັກໂທດມີບັນຫາ, ລາວໄດ້ຖາມເຂົາວ່າມີຫຍັງເກີດຂຶ້ນໃນຈິດໃຈຂອງເຂົາ. ລາວສາມາດ, ລາວບອກຫົນທາງໄດ້ວ່າ ສິ່ງທີ່ມັນເກີດຂຶ້ນໃນຈິດໃຈຂອງເຂົາ ບໍ່ມີໃຜສາມາດທີ່ຈະແກ້ໄຂໄດ້. ພະເຈົ້າເທົ່ານັ້ນທີ່ຈະເປັນຜູ້ແກ້ໄຂ ແລະ ອຳນວຍທຸກສິ່ງໃຫ້ກັບເຂົາ. ເຫັນບໍ່? ແລະ ເຮົາກໍເຫັນວ່າທຸກສິ່ງທີ່ໂຢເຊັບເຮັດນັ້ນ ເຮົາເຫັນຜົນສຳເລັດຂອງພະເຈົ້າໃນວຽກງານຂອງໂຢເຊັບ. ໃນວຽກງານທີ່ໂຢເຊັບເຮັດນັ້ນ, ພະເຈົ້ານຳພານັ້ນ, ເຮົາເຫັນຄວາມສຳເລັດຂອງພະເຈົ້າວ່າສິ່ງນັ້ນເປັນຜົນທີ່ເກີດຂຶ້ນ. ດັ່ງນັ້ນ, ເມື່ອຜູ້ຮັບໃຊ້ຟາຣາໂອສອງຄົນໄດ້ເລົ່າຄວາມຝັນຂອງເຂົາໃຫ້ໂຢເຊັບຟັງ, ພະເຈົ້າຊ່ວຍໂຢເຊັບໃຫ້ຕີຄວາມໝາຍວ່າ ໃນຫັ້ນເຮົາເຫັນວ່າຜູ້ທີ່ຖືຈອກເຫຼົ້າໃຫ້ກັບກະສັດນັ້ນ, ກະສັດຟາຣາໂອນັ້ນ, ຜູ້ນັ້ນຈະໄດ້ຮັບການປົດປ່ອຍ ແລະ ໄດ້ຮັບໂອກາດໄດ້ມາຮັບໃຊ້ອີກໃນ 3 ວັນ. ແລະ ແຕ່ວ່າຄົນທີ່ຖືຂະກີນັ້ນ ລາວຖືກຕັດສິນໃຫ້ແຂວນຄໍໃນມື້ດຽວກັນນັ້ນ. ດັ່ງນັ້ນ, ເລື່ອງລາວຂອງພະນັກງານຮັບໃຊ້ຂອງຟາຣາໂອນັ້ນ ມັນເກີດຂຶ້ນຕາມທີ່ໂຢເຊັບທຳນວາຍໄວ້. ພີ່ນ້ອງທີ່ຮັກ, ສິ່ງໜຶ່ງທີ່ເຮົາກຳລັງເຫັນໃນໂຢເຊັບໃນຕອນນີ້ ຄືຄວາມໝັ້ນໃຈ, ໝັ້ນໃຈຫຼາຍ, ຫຼາຍກວ່າທີ່ເຮົາເຫັນຢູ່ໃນບົດເພງສັນລະເສີນ ບົດທີ 23 ຂໍ້ທີ 4 ທີ່ເວົ້າວ່າ, ຂ້າແດ່ພະຜູ້ເປັນເຈົ້າ, ເຖິງແມ່ນວ່າທາງຈະຜ່ານຄວາມມືດມົນອັນເລິກລັບ, ຂ້ານ້ອຍກໍຈະບໍ່ຢ້ານ, ເພາະວ່າພະອົງຊົງຢູ່ກັບຂ້ານ້ອຍ, ໄມ້ຄ້ອນ ແລະ ໄມ້ເທົ້າທີ່ພະອົງຊົງໃຊ້ກໍຊ່ອຍໃຫ້ຂ້ານ້ອຍໄດ້ພົ້ນໄພ. ໂຢເຊັບລາວໄດ້ຮັບໃຊ້ຈຸດປະສົງຂອງພະເຈົ້າໃນຂະນະທີ່ລາວຢູ່ໃນຄຸກ. ພີ່ນ້ອງທີ່ຮັກ, ຖ້າພະເຈົ້າສາມາດໃຊ້ໂຢເຊັບຢູ່ໃນຄຸກ, ຖ້າພະເຈົ້າສາມາດໃຊ້ດານີເອນເມື່ອເຂົາຖິ້ມລົງໄປໃນຄຸກ, ໃນຖ້ຳສິງ ແລະ ຖ້າພະເຈົ້າສາມາດໃຊ້ເປົາໂລທີ່ຢູ່ໃນຄຸກ, ພະອົງກໍຈະທຳງານຜ່ານທາງຕົວຂອງພວກເຮົາເຊັ່ນດຽວກັນ. ຖ້າພະເຈົ້າທຳງານໃນຊີວິດຂອງໂຢເຊັບ, ຊີວິດຂອງດານີເອນ, ຊີວິດຂອງເປົາໂລ ໃນເວລາທີ່ຍາກລຳບາກນັ້ນ, ພະອົງກໍຈະເຮັດຢ່າງດຽວກັນກັບຊີວິດຂອງພວກເຮົາໃຫ້ສຳເລັດ. ພີ່ນ້ອງຢ່າກົວ. ປະຖົມມະການບົດທີ 41 ຂໍ້ທີ 10 ຫາທີ 14 ໄດ້ເວົ້າດັ່ງນີ້, ເມື່ອຟາຣາໂອຊົງພິໂລດຂ້າລາຊະການຂອງພະອົງ ໂດຍຮັບສັ່ງຂັງຫົວໜ້າພະນັກງານເຮັດເຂົ້າຈີ່ ແລະ ຂ້ານ້ອຍໃນຄຸກຂອງທະຫານຮັກສາພະອົງນັ້ນ. ໃນຄືນໜຶ່ງ ພວກຂ້ານ້ອຍທັງສອງໄດ້ຝັນ, ໂດຍຄວາມໝາຍຂອງຄວາມຝັນກໍກ່ຽວຂ້ອງກັບແຕ່ລະບຸກຄົນ. ມີຊາຍໜຸ່ມຊາວເຮັບເຣີຜູ້ໜຶ່ງທີ່ຖືກຂັງຢູ່ນຳພວກຂ້ານ້ອຍ. ລາວເປັນຄົນໃຊ້ຂອງນາຍທະຫານທີ່ຮັກສາພະອົງ. ພວກຂ້ານ້ອຍໄດ້ເລົ່າຄວາມຝັນໃຫ້ລາວຟັງ. ລາວກໍແກ້ຄວາມຝັນຂອງພວກຂ້ານ້ອຍແຕ່ລະຄົນຖືກຕ້ອງ. ທຸກສິ່ງໄດ້ເປັນຈິງຕາມທີ່ລາວໄດ້ເວົ້າ, ຄືຂ້ານ້ອຍໄດ້ຮັບພະລາຊະທານຕຳແໜ່ງເກົ່າ ແລະ ຫົວໜ້າພະນັກງານເຮັດເຂົ້າຈີ່ກໍຖືກແຂວນຄໍ. ຟາຣາໂອຈຶ່ງສັ່ງໃຫ້ຄົນໄປນຳໂຢເຊັບມາ. ພວກເຂົາກໍຟ້າວເອົາລາວອອກຈາກຄຸກ. ຫຼັງຈາກແຖໜວດ ແລະ ປ່ຽນເຄື່ອງນຸ່ງແລ້ວ, ກໍນຳໂຢເຊັບເຂົ້າໄປຢືນຢູ່ຕໍ່ໜ້າ ພະພັກຂອງຟາໂຣ. ພີ່ນ້ອງ, ຫຼາຍປີກ່ອນໜ້ານັ້ນ ພະເຈົ້າໄດ້ໃຫ້ຄວາມຝັນສອງຢ່າງແກ່ໂຢເຊບ ໃນປະຖົມມະການບົດທີ 37 ໃນລະຫວ່າງຂໍ້ 5 ຫາ 11. ແຕ່ບັດນີ້ ໃນປັດຈຸບັນ ໃນຂະນະທີ່ຢູ່ໃນຄຸກ ໂຢເຊບໄດ້ຍິນຈາກສອງຄົນພະນັກງານທີ່ຢູ່ຮ່ວມຢູ່ໃນຄຸກນັ້ນວ່າ ເຂົາທັງສອງໄດ້ຝັນໃນຄືນດຽວກັນ. ພວກເຂົາເຈົ້າທໍ້ຖອຍໃຈ. ໂຢເຊບບອກກັບເຂົາເຈົ້າແນວໃດວ່າ ເມື່ອເຂົາກະວົນກະວາຍຕໍ່ຄຳຕອບຂອງເຂົາ, ຄຳຕອບໃນຄວາມຝັນຂອງເຂົານະ, ໂຢເຊບບອກກັບເຂົາວ່າ ການທີ່ຈະໃຫ້ຄວາມກະຈ່າງແຈ້ງໃນຄວາມໝາຍໃນການຕີຄວາມຝັນນັ້ນ ມີແຕ່ພະເຈົ້າເທົ່ານັ້ນທີ່ບອກໄດ້, ບໍ່ແມ່ນບໍ? ບອກຂ້ອຍມາເບິ່ງດູວ່າເຈົ້າກຳລັງຝັນຫຍັງ. ເຫັນບໍ່? ເມື່ອລາວໄດ້ຍິນຄວາມຝັນຂອງຄົນທີ່ຖືຈອກ ແລະ ຄົນຮັບເຂົ້າຈີ່, ລາວກໍໃຫ້ຄວາມໝາຍຂອງຄວາມຝັນດ້ວຍການຕີຄວາມໝາຍ. ແລະ ລາວຍັງໄດ້ຂໍຮ້ອງຈາກຜູ້ທີ່ຖືຈອກ, ເພາະວ່າລາວຮູ້ວ່າຜູ້ນີ້ມີໂອກາດທີ່ຈະໄດ້ອອກໄປ ແລະ ມີອິດສະຫຼະພາບ. ລາວຍັງບອກວ່າ ຖ້າເຈົ້າອອກໄປແລ້ວ ໄດ້ຮັບປົດປ່ອຍແລ້ວ ຂໍໃຫ້ບອກອັນນັ້ນ ກະສັດຟາຣາໂອແດ່ ເພື່ອວ່າລາວຈະມີໂອກາດໄດ້ຮັບການປົດປ່ອຍ. ໃນເວລານັ້ນ ຂ້ານ້ອຍເຊື່ອແນ່ວ່າ ຜູ້ທີ່ຖືຈອກອາດຈະໃຫ້ຄຳໝັ້ນສັນຍາວ່າຈະບໍ່ລືມໂຢເຊບ, ແຕ່ວ່າລາວລືມໄປ, ແຕ່ລາວລືມໄປ. ໃນປະຖົມມະການບົດທີ 40 ຂໍ້ 23 ແຕ່ຫົວໜ້າຜູ້ຖືຈອກໂຢເຊບ ລາວລືມໂຢເຊບ, ຫົວໜ້າຜູ້ຖືຈອກ ລາວລືມໂຢເຊບ. ຊີວິດຂອງໂຢເຊບເບິ່ງຄືວ່າຈະກ້າວໄປຂ້າງໜ້າ. ເຮົາເບິ່ງຊີວິດຂອງລາວເໝືອນກັບວ່າມັນຈະດີ ຄືຈະກ້າວໄປຂ້າງໜ້າສອງກ້າວ ແລະ ກ້າວຖອຍຫຼັງສາມກ້າວ ເປັນດັ່ງນັ້ນ. ແຕ່ໃນປະຖົມມະການບົດທີ 41 ຂໍ້ 1 ເພິ່ນໄດ້ເຮັດໃຫ້ເຮົາເຫັນ ເມື່ອເຮົາອ່ານຕາມຕົວໜັງສືນັ້ນໄດ້ບອກວ່າ ເຮົາວ່າໃນທ້າຍ ໃນ 2 ປີຜ່ານມາ ຟາໂຣໄດ້ຝັນກ່ຽວກັບເລື່ອງນັ້ນ ໄດ້ຝັນ. ໂຢເຊບຮູ້ສຶກວ່າ ໃນລະຫວ່າງທີ່ລາວຢູ່ໃນຄຸກນັ້ນ ລາວເຮັດຫຍັງ? ລາວເຮັດທຸກສິ່ງຕາມທີ່ພະເຈົ້າໄດ້ ຕາມທີ່ພະເຈົ້າໄດ້ໃຫ້ກັບລາວ ໄດ້ບອກໄວ້ກັບລາວ. ຄືກັບວ່າລາວຢູ່ໃນຫ້ອງຂັງນັ້ນ ເພື່ອລໍຖ້າບາງສິ່ງບາງຢ່າງ, ບາງສິ່ງບາງຢ່າງ. ແຕ່ເຖິງຢ່າງໃດກໍຕາມວ່າ ຄວາມໄວ້ວາງໃຈຂອງໂຢເຊບໃນພະເຈົ້ານັ້ນ ລາວບໍ່ໄດ້ຫວັ່ນໄຫວ ແລະ ບໍ່ໄດ້ທໍ້ຖອຍ. ເມື່ອລາວອອກມາຢືນຢູ່ຕໍ່ໜ້າຂອງກະສັດຟາໂຣ, ລາວໄດ້ສະແດງໃຫ້ເຫັນເຖິງຄວາມອົງອາດ ແລະ ກ້າຫານຂອງລາວຕໍ່ໜ້າກະສັດຟາໂຣ. ແລະ ສຳລັບສິ່ງເຫຼົ່ານີ້ ຂ້າພະເຈົ້າບໍ່ສາມາດທີ່ເຂົ້າໃຈໄດ້ວ່າ ໂຢເຊບລາວສາມາດຜ່ານຜ່າເລື່ອງນີ້ໄປໄດ້ແນວໃດ, ແຕ່ວ່າຮູ້ໄດ້ວ່າພະເຈົ້າຢູ່ຄຽງຂ້າງລາວ. ເຮົາເຫັນໃນຫຼາຍຄັ້ງໃນພະຄຳພີ ທີ່ເຮັດໃຫ້ເຮົາເຫັນຫຼາຍຢ່າງ ທີ່ເຮັດໃຫ້ເຮົາເຫັນ ທີ່ສະແດງໃຫ້ເຮົາເຫັນຫຼາຍຢ່າງ. ບາງຄົນໄດ້ຮັບຄວາມເຈັບປວດ ທັງໝົດທີ່ເຂົາເຈົ້າສາມາດ ທີ່ເຂົາໄດ້ເຫັນນັ້ນ ບາງເທື່ອເຂົາມອງເຫັນເປັນທາງຕັນ. ແຕ່ໃນທັນທີທັນໃດທີ່ພວກເຂົາຮູ້ວ່າພະ ພະເຈົ້າທຳງານຢູ່ໃນຄວາມທຸກທໍລະມານຂອງເຂົາ ຄືກັບໂຢເຊັບນີ້. ໂຢເຊັບບໍ່ສາມາດເຫັນຮູບພາບທີ່ຊັດເຈນນັ້ນວ່າມັນຈະມີອັນໃດເກີດຂຶ້ນ, ແຕ່ລາວໄວ້ວາງໃຈໃນພະເຈົ້າ ຜູ້ທີ່ລາວຮູ້ຈັກ. ມັນເກີດຂຶ້ນຈັ່ງໃດ? ກະສັດມີສອງຄວາມຝັນ, ມີສອງຄວາມຝັນ ແລະ ຜູ້ທຳນວາຍຢູ່ໃນເອຢິບນັ້ນ, ທົ່ວເອຢິບນັ້ນ ບໍ່ສາມາດທີ່ຈະແກ້ຄວາມຝັນນັ້ນໄດ້. ຈົນພະນັກງານທີ່ຖືຈອກນັ້ນຄິດເຖິງໄດ້, ຈຶ່ງເອົາເລື່ອງລາວນັ້ນມາບອກໃຫ້ກັບຟາຣາໂອ. ເຮົາມີສິ່ງໃດທີ່ເກີດຂຶ້ນໃນຄຳສັ່ງຂອງຟາຣາໂອ? ກະສັດໄດ້ສັ່ງໃຫ້ນຳເອົາໂຢເຊັບອອກຈາກຄຸກໃນທັນໃດ. ໂຢເຊັບຢືນຢູ່ຕໍ່ໜ້າຟາຣາໂອ, ລາວໄດ້ໃຫ້ຄວາມໝາຍຂອງຄວາມຝັນໃຫ້ກັບຟາຣາໂອ, ຊີ້ແຈງໃຫ້ຟາຣາໂອໄດ້ເຫັນສະຕິປັນຍາ ແລະ ລິດອຳນາດຂອງພະເຈົ້າ. ໃນຂະນະທີ່ໂຢເຊັບໄດ້ອະທິບາຍເຖິງເຫດການຕ່າງໆທີ່ມັນເກີດຂຶ້ນ, ທີ່ມັນຈະເກີດຂຶ້ນຕໍ່ອີຢິບນັ້ນ ແລະ ແຜນການທີ່ຄວນຈະເຮັດເພື່ອບັນເທົາທຸກນັ້ນ. ເມື່ອກະສັດໄດ້ເຫັນເຫຼົ່ານັ້ນ, ໄດ້ເຫັນສິ່ງເຫຼົ່ານັ້ນ, ເຮັດຫຍັງ? ກະສັດຍອມຮັບ ແລະ ເຮັດຕາມແຜນການທີ່ໂຢເຊັບໄດ້ສະເໜີ. ດັ່ງນັ້ນ ເຮົາເຫັນບໍ່ພີ່ນ້ອງ ໃນສິ່ງທີ່ພະເຈົ້າໄດ້ເຮັດ ຈາກຂ້າທາດຊາວຢິວຄົນໜຶ່ງທີ່ໄດ້ຮັບຄວາມອັບອາຍຢ່າງທີ່ຄຸກນັ້ນ ກາຍມາເປັນລັດຖະມົນຕີຂອງເອຢິບ, ນາຍົກລັດຖະມົນຕີຂອງເອຢິບ. ມັນເປັນເວລາ 30 ປີທີ່ໂຫດຮ້າຍ ນັບຕັ້ງແຕ່ໂຢເຊັບຖືກຂັງ, ຖືກຂາຍໄປເປັນຂ້າທາດ ໂດຍພີ່ນ້ອງທີ່ກຽດຊັງລາວ. 30 ປີທີ່ເຕັມດ້ວຍຄວາມຂົມຂື່ນ, ທີ່ບໍ່ໄດ້ຮັບຄວາມຍຸຕິທຳ, ໄດ້ຮັບການໃສ່ຮ້າຍປ້າຍສີ ແລະ ມັນເປັນເວລາທີ່ຍາວນານທີ່ໄດ້ຮັບຄວາມໂສກ, ແຕ່ໂຢເຊັບອົດທົນຢ່າງສັດຊື່. ລາວບໍ່ໄດ້ຊອກຫາຄວາມຜິດ ແລະ ບໍ່ໄດ້ຊອກຫາຄວາມທີ່ເສຍໄປ, ສູນເສຍໄປ. ໂຢເຊັບຫຼຽວເບິ່ງ, ລາວເຮັດຫຍັງ? ໃນສິ່ງທັງໝົດນັ້ນ, ໂຢເຊັບຫຼຽວເບິ່ງພະເຈົ້າ ຜູ້ທີ່ຕຽມພ້ອມ, ຜູ້ທີ່ຈັດຕຽມລາວ ເພື່ອຈຸດປະສົງທີ່ໜ້າອັດສະຈັນ. ອັດສະຈັນໃຈບໍ່ພີ່ນ້ອງ? ຈາກຂ້າທາດ ກັບກາຍເປັນນາຍົກລັດຖະມົນຕີຂອງເອຢິບ. ມັນໜ້າອັດສະຈັນໃຈ ພີ່ນ້ອງທີ່ຮັກ. ດັ່ງນັ້ນ ພວກເຮົາຕ້ອງເຂົ້າໃຈຢ່າງນີ້, ໃນສະຖານະການທຸກຢ່າງໃນຊີວິດຂອງພວກເຮົາທີ່ເຮົາຕ້ອງປະເຊີນ, ແນ່ນອນ ຊີວິດຂອງພວກເຮົາຈະບໍ່ລາບລື່ນ, ມັນຈະປະເຊີນບາງສິ່ງບາງຢ່າງໃນຈຸດໝາຍອັນນັ້ນ, ໃນຈຸດໝາຍປາຍທາງໃນການປະກາດຂ່າວປະເສີດຂອງພວກເຮົາ, ບໍ່ວ່າເຮົາຈະເຮັດເອົາເອງ ຫຼືວ່າຄົນອື່ນທີ່ບໍ່ຫວັງດີ ທີ່ຈະຊັກຊວນຄົນອື່ນໃຫ້ຊັງກຽດຊັງຂອງເຮົານັ້ນ, ຢ່າໃຫ້ເຮົາແນມເບິ່ງສິ່ງນັ້ນ, ແຕ່ເຮົາເຮັດເໝືອນກັບໂຢເຊັບ. ໂຢເຊັບຫຼຽວເບິ່ງພະເຈົ້າ ຜູ້ທີ່ຈັດຕຽມຊີວິດຂອງລາວ ເພື່ອພະປະສົງຂອງພະອົງຈະສຳເລັດໃນຊີວິດຂອງລາວ. ຖ້າເຫດການເຫຼົ່ານີ້ເກີດຂຶ້ນ, ໃຫ້ພີ່ນ້ອງເຮັດຈັ່ງໃດ? ໃຫ້ພວກເຮົາອະທິຖານຕໍ່ພະເຈົ້າໃນທຸກສະຖານະການຂອງຊີວິດ ແລະ ຂອບຄຸນພະເຈົ້າ, ຂອບຄຸນພະອົງທີ່ບໍ່ເຄີຍເດີນອອກຈາກຊີວິດຂອງພວກເຮົາ. ພວກເຮົາເຂົ້າໃຈບໍ່ວ່າພະເຈົ້າຊົງສະຖິດຢູ່ກັບເຮົາ? ພວກເຮົາເຂົ້າໃຈບໍ່ວ່າ ໂຕຂອງເຮົາຄືວິຫານຂອງພະວິນຍານບໍລິສຸດຂອງພະເຈົ້າ. ດັ່ງນັ້ນ ຖ້າເຮົາເຂົ້າໃຈວ່າໂຕຂອງເຮົາຄືພະວິຫານທີ່ບໍລິສຸດ, ພະວິຫານຂອງພະວິນຍານບໍລິສຸດຂອງພະເຈົ້າທີ່ສະຖິດຢູ່ກັບເຮົາແລ້ວ, ພະເຈົ້າບໍ່ເຄີຍເດີນອອກຈາກເຮົາ. ບໍ່ວ່າພວກເຮົາຈະປະເຊີນກັບສະຖານະການໃດໆໃນຊີວິດ, ພະອົງຍັງຊົງສະຖິດຢູ່ກັບເຮົາ ແລະ ຢູ່ໃນເຮົາ. ເອເມນບໍ່? ເອເມນເນາະ ພີ່ນ້ອງ. ຂໍພະເຈົ້າອວຍພະພອນ. ສາທຸການເຖິງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບພະຄຳທີ່ພະອົງໄດ້ເຍີງໃຫ້ໝູ່ຂ້ານ້ອຍໄດ້ເຫັນ ໃນການຈັດຕຽມຂອງພະອົງ ໃນການປະເຊີນຕໍ່ບັນຫາທີ່ຫຍຸ້ງຍາກໃນຊີວິດຂອງໝູ່ຂ້ານ້ອຍ. ແລະ ໃນທຸກວັນນີ້ ພະອົງກໍຊົງຮູ້ວ່າໝູ່ຂ້ານ້ອຍກໍປະເຊີນກັບຫຼາຍສິ່ງຫຼາຍຢ່າງໃນການປະກາດຂ່າວປະເສີດຂອງພະອົງເຈົ້າ ທີ່ຈະໃຫ້ຄົນອື່ນທີ່ບໍ່ຮູ້ຈັກກັບພະອົງນັ້ນໄດ້ເຂົ້າໃຈເຖິງເລື່ອງຂອງພະອົງ, ໄດ້ເຫັນຄວາມເມດຕາຂອງພະອົງນັ້ນ. ສະນັ້ນ ພະບິດາເຈົ້າຂ້າ, ຂໍພະອົງຊົງໂຜດພະເມດຕາໝູ່ຂ້ານ້ອຍໃຫ້ມີຈິດໃຈເໝືອນຢ່າງອົງພະເຢຊູຄຣິດ, ໃຫ້ມີຄວາມຮັກຄວາມເມດຕາຕໍ່ທຸກຄົນ ແລະ ໃຫ້ມີຄວາມອົດທົນ ເພື່ອວ່າຈະຊ່ວຍຊີວິດຂອງເຂົານັ້ນໃຫ້ລອດພົ້ນຈາກຄວາມຈິບຫາຍໃນວັນສຸດທ້າຍ, ເພື່ອເຂົາຈະບໍ່ໄດ້ຕົກເຂົ້າໄປໃນບຶງໄຟນະລົກ. ພະບິດາເຈົ້າຂ້າ, ໃນວັນນີ້ໝູ່ຂ້ານ້ອຍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ ໃນອາທິດຕໍ່ໄປ, ບໍ່ວ່າໝູ່ຂ້ານ້ອຍຈະເຮັດອັນໃດ, ທຳອັນໃດ, ກໍຂໍໃຫ້ທຸກສິ່ງຢ່າງນັ້ນເກີດຜົນດີ ແລະ ໃຫ້ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ໃນພະນາມບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ. ຂໍພະເຈົ້າ